ພົບກັບຊ່ອງນ້ອງປາຄືເກົ່າ. ມື້ນີ້ນ້ອງປາຊິອອກງານອີກແລ້ວພີ່ນ້ອງເອີຍ, ຊິໄປລອງອີກແລ້ວ. ຊິໄປລອງອັນນັ້ນພີ່ນ້ອງ, ລອງຂອງອັນນັ້ນ ນ້ອງສາວອາຈານເນາະ, ອາຈານທີ່ສອນນ້ອງປາຢູ່ໂຮງຮຽນຫັ້ນແຫຼະ. ເພິ່ນອັນນັ້ນໃຫ້ນ້ອງປາໄປຊ່ອຍວຽກເນາະ. ເພິ່ນບໍ່ໄດ້ໃຫ້ກາດເຊີດມາດອກພີ່ນ້ອງ, ແຕ່ວ່າໃຫ້ນ້ອງປາຫັ້ນໄປຊ່ອຍວຽກ ແບບໄປຊ່ອຍເສີບອາຫານ ໄປຊ່ອຍແພັກອາຫານນີ້ແຫຼະ. ເພິ່ນອາດຈະມີຄົນຊ່ອຍວຽກບໍ່ຫຼາຍເນາະ, ເພິ່ນເລີຍວ່າໃຫ້ນ້ອງປາ ແລ້ວກະໝູ່ນ້ອງປາຫັ້ນແຫຼະ ໄປຊ່ອຍວຽກນຳກັນ. ນ້ອງປາກໍເລີຍວ່າ ກໍບໍ່ໄດ້ຄາວຽກຫຍັງຫັ້ນນະ, ກໍເລີຍວ່າຊິໄປ. ຕອນນີ້ກໍສວຍເຕີບເລີຍແຫຼະພີ່ນ້ອງ, ກໍກຳລັງຊິໄປເນາະ. ດຽວເຮົາຊິໄປນັດໝູ່ຢູ່ງານພຸ້ນແຫຼະພີ່ນ້ອງ. ດຽວໄປເຈີກັນຢູ່ງານເດີ. ທຸກຄົນ ຕອນນີ້ເຮົາກໍຮອດອັນນັ້ນແລ້ວເນາະ, ຮອດງານແລ້ວພີ່ນ້ອງ. ເຮົາກຳລັງຊິມາຊ່ອຍເຂົາເສີບເນາະ, ມາຊ່ອຍວຽກເຂົາຫັ້ນແຫຼະພີ່ນ້ອງ. ນີ້ຄືບ່ອນເຮັດກິນເນາະ. ເຮົາຊິຊ່ອຍເຂົາອັນນັ້ນ ແພັກຢຳນີ້ແຫຼະພີ່ນ້ອງ. ເຮີ້ຍ ຜູ້ນີ້ກິນກ່ອນແລ້ວບໍ່ ຜູ້ນີ້ ເຮັດວຽກ ຫຼືມາກິນ? ມາກິນນັ້ນແຫຼະ ໄປເຮັດຢ່າງດຽວເນາະ, ກິນນຳເຮັດນຳ. ດຽວຊິຂໍອະນຸຍາດເຮັດວຽກຊ່ອຍໝູ່ກ່ອນເດີພີ່ນ້ອງ, ແລ້ວເບິດນະເຮົາກໍຊິໄປເສີບເນາະ. ຈັກໜ້ອຍ ຈັກໜ້ອຍບໍ່ເຄີຍມາ? ເຄີຍມາບໍ່ແຮງ. ອ້າວ ເຂົາຜູກແຂນບໍ່? ແລ້ວ ແລ້ວ. ແມ່ນບໍ່? ເອົ້າ ບໍ່ທັນແຫ່ເຄີຍຊ້ຳ. ເອົ້າ ເຂົາຄືແຫ່ໄວແທ້? ຝົນມັນຕົກ. ໂອ້ຍ ເສຍດາຍມາກ ບໍ່ທັນແຫ່ເຄີຍອີກແລ້ວ ງານໃດກໍ ໂອ້ຍ ເສຍດາຍເດ້ ມາບໍ່ທັນແຫ່ເຄີຍອີກແລ້ວພີ່ນ້ອງເອີຍ. ດຽວໄປເຮັດວຽກຊ່ອຍໝູ່ກ່ອນເນາະ. ຕອນນີ້ເຈົ້າບ່າວກັບເຈົ້າສາວເພິ່ນກໍອອກມາເນາະ, ຄືເຮົາຫັ້ນບໍ່ໄດ້ເຂົ້າໄປອັນນັ້ນຫາເພິ່ນຢູ່ໃນເຮືອນຊ້ຳເນາະ, ເພາະວ່າເຮົາຄາເຮັດວຽກພີ່ນ້ອງ, ເຮົາຄາເສີບອາຫານ, ເຮົາເລີຍບໍ່ໄດ້ໄປເບິ່ງຕອນເຈົ້າສາວກັບເຈົ້າບ່າວເພິ່ນຟ້ອນລຳວົງຊ້ຳ. ເຈົ້າສາວຄືງາມແຮງ. ຄົນກໍຫຼາຍແຮງພີ່ນ້ອງເອີຍ, ແບບວ່າເສີບແບບບໍ່ໄດ້ຢູ່ໄດ້ເຊົາເລີຍ, ແບບນ້ອງປາຈົນບໍ່ໄດ້ພັກເນາະ, ແບບວ່າຄົນມັນຫຼາຍຫັ້ນນະ, ຈັກເສີບອາຫານ ຈັກຕັກອາຫານ. ນີ້ຄືໝ່ອງເຮືອນຄົວເນາະ, ນ້ອງປາກໍຊິຕັກອາຫານ. ນີ້ຄືນ້ຳຕົ້ມເນາະພີ່ນ້ອງ, ແລ້ວກໍຄົນຄືແບບຫຼາຍແຮງ ເປັນບຸນໆຢູ່ເນາະ. ເສຍດາຍບໍ່ໄດ້ໄປເບິ່ງຕອນເຈົ້າບ່າວກັບເຈົ້າສາວເພິ່ນຟ້ອນລຳວົງຊ້ຳ, ແລ້ວກໍບໍ່ເຫັນຕອນແຫ່ເຄີຍຊ້ຳພີ່ນ້ອງເອີຍ. ນ້ອງປາມາສວຍໂພດເນາະ. ພີ່ນ້ອງ ຕອນນີ້ເຮົາຊິຍ່າງໄປເບິ່ງເຂົາຟ້ອນບັດສະຫຼົບເນາະ. ຄືຕອນນີ້ແຂກກໍເລີ່ມແບບເບິດແລ້ວເນາະພີ່ນ້ອງ, ແບບເຮົາເລີ່ມເສີບອາຫານແບບວ່າເບິດແລ້ວຫັ້ນນະ, ເພາະວ່າເຮົາກໍເສີບຕັ້ງແຕ່ເຊົ້າໆພຸ້ນເນາະ. ແຂກກໍເລີ່ມແບບວ່າເບົາບາງລົງແດ່ແຫຼະ. ນີ້ຄືບ່ອນຖ່າຍຮູບພີ່ນ້ອງ. ບ ຈົນເຮົາບໍ່ມີເວລາຖ່າຍພີ່ນ້ອງເອີຍ. ນີ້ຄືບ່ອນຖ່າຍຮູບງາມໆເນາະ. ໄປ ດຽວຊິກັບໄປເຮືອນຄົວກ່ອນພີ່ນ້ອງ ກັບໄປຕັກອາຫານຄືເກົ່າເນາະ ເພາະວ່າແຂກກະເລີ່ມມາອີກແລ້ວ. ບັນຍາກາດໃນງານເນາະ ຄືຄົນຫຼາຍແຮງ. ຄົນຄືຫຼາຍແຮງພີ່ນ້ອງ ບັນຍາກາດໃນງານ. ດຽວຊິກັບໄປອັນນັ້ນ ຫາຕັກອາຫານຄືເກົ່າ. ຫ້ວຍ ບໍ່ແມ່ນເຂົາແຕ່ງໄວ້ໃຫ້ເຮົາກິນບໍ່ນີ້? ກິນໄດ້ ກິນໄດ້. ປາຕິໂທ ດຽວເຮົາຊິມ້ຽນກ່ອນເດີນີ້ພຸ້ນ ຈັກແມ່ນອີ່ຫຍັງ ຫົກເປັນຫົກ. ຂໍອະນຸຍາດໄປເຮັດວຽກຕໍ່ກ່ອນເດີພີ່ນ້ອງ. ອັນນີ້ ເອີຍ ຕອນນີ້ ໂອ້ ໃຊ້ເຂົາເບິ່ງນະ. ເອົາອີກໜ້ອຍໜຶ່ງເພື່ອໝູ່ຫຼາຍຄົນ. ຕອນນີ້ເຮົາກຳລັງມາລັກໝາກມ່ວງເຂົາເນາະພີ່ນ້ອງ. ປ້າ ຈະແມ່ນໜ່ວຍໃຫຍ່. ໂອ້ ໃຊ້ເຂົາເບິ່ງແດ່ ເຂົາເບິ່ງແດ່ ໜ່ວຍໃຫຍ່ແຮງ. ປ້າ ໜ່ວຍໃຫຍ່ແຮງພີ່ນ້ອງ. ຢ່າພາປິດ ຢ່າພາປິດ ເຂົາເບິ່ງກ່ອນ. ປ້າ ປິດເລີຍ ໜ່ວຍໃຫຍ່ເວີ. ປ້າ ຂ້ອຍຢາກເອົາມາປູກຢູ່ເຮືອນເດ້ ນີ້ນະ. ໜ່ວຍນີ້ໃຫຍ່ອີ່ຫຼີ ເບິ່ງກ່ອນ. ປ້າ ເບິ່ງກ່ອນ ເບິ່ງກ່ອນ ໜ່ວຍໃຫຍ່ແຮງພີ່ນ້ອງ. ປ້າ ຜູ້ບັກມ່ວງ ນີ້ຄືບັກມ່ວງເຈົ້າຂອງເຮືອນເດີພີ່ນ້ອງ ເຈົ້າຂອງງານແຕ່ງຫັ້ນແຫຼະ. ປ້າ ໜ່ວຍໃຫຍ່ເວີ. ສະອອນພີ່ນ້ອງ ນີ້ ຍັງໄດ້ຢູ່. ອ້າ ໂອ້ ໜ່ວຍບັກໃຫຍ່ນັ້ນພີ່ນ້ອງເອີຍ ສະອອນເດ້. ໄປ ດຽວເຮົາຊິໄປກິນກ່ອນພີ່ນ້ອງ ໄດ້ເອເນາະ ໃຫຍ່ແຮງ. ຕອນນີ້ເຮົາກຳລັງຊິກິນເນາະ ຈະແມ່ນໜ່ວຍໃຫຍ່ເນາະ ຫາກຢູ່ເທິງຫັ້ນແຮງໜ່ວຍໃຫຍ່ເນາະ ແລ້ວກະສີແດງ. ຢາກໄດ້ມາປູກເດ້ ມັນຫາກທັນສຸກ ສຸກຄືຊິແຊບເນາະ. ມື້ໂປເນາະ ມື້ນີ້ເຈົ້າຂອງເຮືອນເນາະ ເພາະວ່າມັນເປັນໂປຣໂມຊັນ ກິນໄດ້ແຕ່ມື້ດຽວນີ້ໄດ໋ ມື້ຕໍ່ໄປກິນບໍ່ໄດ້ແລ້ວ ເພາະມັນເບິດ. ເຈົ້າຂອງເຮືອນບໍ່ຮ້າຍເນາະມື້ນີ້. ຊິລອງຊິມພີ່ນ້ອງ. ແຊບອີ່ຫຼີພີ່ນ້ອງ ແບບມັນບໍ່ສົ້ມອະນະ ມັນ ເກັ່ງໆ ຊິມເອົາຫາ ຝົນ ຊິມແລ້ວກໍຣີວິວ. ແຊບເນາະ ແຊບ ມັນບໍ່ສົ້ມ. ຜູ້ສາວມີແຕ່ຄົນງາມໆ ຜູ້ນີ້ແຮງງາມ ຜູ້ນີ້ງາມທີ່ສຸດ ຜູ້ສາວເດັກເສີບ ຜູ້ສາວເດັກເສີບເນາະນີ້ເນາະ. ຈັກໜ່ອຍເຮົາກໍຊິເມືອເດ້ພີ່ນ້ອງເອີຍ ເພາະຄົນກໍເລີ່ມເບິດແລ້ວນະ ແຂກເລີ່ມເບິດແລ້ວ ເຮົາກໍເລີ່ມຢາກເມືອແລ້ວນະພີ່ນ້ອງ. ຈັກໜ່ອຍກໍວ່າຊິພາກັນເມືອ. ທຸກຄົນ ຕອນນີ້ເກີດເຫດການບໍ່ຄາດຄິດເນາະ ເກີດເຫດການລົດຕົກຮ່ອງເນາະ. ຈັກເຂົາຂັບຈັ່ງໃດເນາະພີ່ນ້ອງ ນີ້ເດ້ ສົງໄສເຂົາເມົາເນາະ ນີ້ເດ້ ລົດຕົກຮ່ອງ. ຢ້ານຄົນຂັບເມົາແທ້ໆ ພີ່ນ້ອງເອີຍ ຈັ່ງວ່າອັນນັ້ນຂັບລົດຕົກຮ່ອງ. ຕອນນີ້ເຂົາກຳລັງຊິດຶງຂຶ້ນເນາະ. ຕອນນີ້ເພິ່ນກຳລັງຊິດຶງລົດຂຶ້ນເນາະ ເພິ່ນກຳລັງຫາແນວມາເກາະ ເກາະລົດຫັ້ນແຫຼະພີ່ນ້ອງ ແລ້ວເພິ່ນກໍຈະດຶງຂຶ້ນເນາະ. ມາເບິ່ງກັນວ່າຈະດຶງຂຶ້ນໄດ້ບໍ່. ມາລຸ້ນກັນພີ່ນ້ອງວ່າລົດຈະຂຶ້ນໄດ້ບໍ່. ຊິເອົາຂຶ້ນໄດ້ຢູ່ບໍ່ເດ້ພີ່ນ້ອງເອີຍ. ຫົວດູດກ່ອນ ຕັ້ງຫົວດູດກ່ອນ ພີ່ນ້ອງເອີຍ. ຕັດພາບມາຕອນນີ້ກໍຍັງທັນເອົາຂຶ້ນໄດ້ຢູ່ເນາະ. ເອົາໂດນ ໜຶ່ງ ສອງ ສາມ ສີ່ ເນາະ ມັນກໍຍັງຂຶ້ນບໍ່ໄດ້ຈັກເທື່ອ. ຖືວ່າອັນ ດຽວມາລໍລຸ້ນ ຂໍປະຊາສຳພັນເນາະ ເຂົາຈະເອົາຂຶ້ນໄດ້ຫຼືບໍ່. ຂຈ 0899 ເຈົ້າຂອງລົດຢູ່ໃສເນາະ? ສົງໄສຄົນເມົານີ້ ເພາະວ່າ ຄົນຂັບລົດເມົານະພີ່ນ້ອງ ເຫັນລົດ ຂັບລົດຕົກຮ່ອງ ເປັນ T4T ເປັນ ຄືຊິຂັບເຄື່ອນສີ່ ຈັກຊິເອົາຂຶ້ນໄດ້ຫຼືບໍ່ເນາະ. ຫຼືວ່າຢາກຂໍເຊີນມາທາງດ້ານໜ້າເວທີແດ່ຈັກໜ່ອຍ ເພາະວ່າພວກເຮົາຈະໄດ້ເພິ່ງພາອາໄສ ພໍໄດ້ດຶງລົດຂຶ້ນ ດຶງລົດຂຶ້ນ ເພາະວ່າລົດມັນກ່ວຍແລ້ວກະຕົກໜອງເນາະ ເພາະວ່າຕົກຄອງ. ຜູ້ໃດເນາະເຈົ້າຂອງລົດ? ໂອ້ ຕັດພາບມາຕອນນີ້ນ້ອງປາກໍຮອດເຮືອນແລ້ວເດີ. ຄືບັນຍາກາດໃນງານກໍຄົນຫຼາຍແຮງພີ່ນ້ອງ. ຄືນ້ອງປາກໍບໍ່ຄ່ອຍໄດ້ຖ່າຍໃຫ້ເບິ່ງເນາະ ເພາະວ່າຄົນມັນຫຼາຍ ແຕ່ນ້ອງປາຫັ້ນບໍ່ໄດ້ໄປໃນຖານະແຂກຫັ້ນນະພີ່ນ້ອງ ແບບວ່າເພິ່ນເຊີນໄປໃນແບບວ່າໃຫ້ນ້ອງປາໄປເປັນເດັກເສີບເນາະ ແບບໄປຊ່ອຍວຽກຫັ້ນນະພີ່ນ້ອງ. ເຮົາກະສ່ວນຫຼາຍເຮົາກະຢູ່ແຕ່ໃນເຮືອນຄົວເນາະ ແບບວ່າເປັນຄົນເສີບອາຫານ ແລ້ວກະແບບວ່າເຮັດວຽກຫັ້ນນະ ແບບຕັກອາຫານ ແລ້ວກະແບບຕັກຂອງກິນຫັ້ນແຫຼະພີ່ນ້ອງ ແລ້ວກະໄປເສີບໃຫ້ແຂກເນາະ. ນ້ອງປາເລີຍບໍ່ມີເວລາຖ່າຍ ແລະຄົນຫັ້ນຫຼາຍແຮງພີ່ນ້ອງ ຫຼາຍຈົນແບບວ່າແທບຊິບໍ່ມີເວລາຫຼິ້ນໂທລະສັບຫັ້ນແຫຼະ. ແບບແຂກເພິ່ນເຂົ້າພ້ອມກັນເນາະ ແລ້ວກໍເຂົ້າເລື້ອຍໆອີກ ວຽກມັນເລີຍຫຼາຍ ແບບນີ້ແບບເພິ່ນກໍເຊີນຄົນຫຼາຍນະພີ່ນ້ອງ ງານກໍໃຫຍ່ເນາະ ເຮົາກໍເລີຍແບບບໍ່ໄດ້ມີເວລາໄປຖ່າຍ. ແລ້ວບັດນີ້ເຈົ້າບ່າວກັບເຈົ້າສາວເຮົາກໍຍັງບໍ່ໄດ້ໄປຖ່າຍຊ້ຳພີ່ນ້ອງ ແບບຕອນເພິ່ນແຫ່ເຂີຍນ້ອງປາກໍໄປບໍ່ທັນເນາະ ຄືເບິ່ງເຊົ້າຝົນມັນຕົກພີ່ນ້ອງ ແລະນ້ອງປາກໍຄິດວ່າເຂົາຈະແຫ່ເຂີຍ 9 ໂມງເນາະ ນ້ອງປາກໍເລີຍໄປ 9 ໂມງ. ທີ່ຈິງຫັ້ນເຂົາແຫ່ເຂີຍ 8 ໂມງເນາະ ກໍເລີຍໄປບໍ່ທັນຊ້ຳ ໂອ້ຍ ເສຍຫຼາຍ. ສຸດທ້າຍກໍແບບໄປບໍ່ທັນແຫ່ເຂີຍຫັ້ນນະ ເລີຍບໍ່ໄດ້ເກັບບັນຍາກາດຕອນນັ້ນເນາະ. ແລ້ວກະຕອນນ້ອງປາຊິອອກມາ ກໍເກີດອຸບັດຕິເຫດນິດໜຶ່ງທຸກຄົນ ຄືລົດເຂົາຕົກຄອງເນາະ ລົດໃຫຍ່ຫັ້ນແຫຼະພີ່ນ້ອງ ຈັກເຂົາໄປຂັບຈັ່ງໃດ ຈັກຄົນຂັບເມົາບໍ່ ຫຼືວ່າຈັ່ງໃດກໍບໍ່ຮູ້ ເຂົາອັນນັ້ນຂັບລົດຕົກຄອງເນາະ ແລະບໍ່ຮູ້ວ່າຕອນນີ້ກໍເອົາຂຶ້ນໄດ້ແລ້ວຫຼືບໍ່ເນາະ. ນ້ອງປາກໍອອກມາກ່ອນພີ່ນ້ອງ ເລີຍບໍ່ເຫັນຊ້ຳວ່າລົດເຂົາຫາເອົາຂຶ້ນໄດ້ຫຼືບໍ່ ເພາະວ່າຖ້າຊິຖ້າເບິ່ງວ່າເຂົາຊິເອົາຂຶ້ນຫັ້ນນະ ກໍບໍ່ຮູ້ວ່າເຂົາຊິເອົາຂຶ້ນໄດ້ຕອນໃດ ກໍຢ້ານມັນຄ່ຳ ກໍເລີຍວ່າມາກ່ອນ ແລະຫາກກໍໜ້າຈະເອົາຂຶ້ນໄດ້ນະພີ່ນ້ອງ ເຂົາໜ້າຈະເອົາລົດໃຫຍ່ມາດຶງຂຶ້ນເນາະ ແຕ່ວ່າເຮົາກໍບໍ່ໄດ້ຖ້າເບິ່ງຫັ້ນນະ. ແລະສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີພີ່ນ້ອງ. ຖ້າມັກຄລິບນີ້ກໍຢ່າລືມກົດໄລກົດແຊ ຝາກເປັນກຳລັງໃຈໃຫ້ນ້ອງປາແດ່ເດີ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ເຮົາກໍຖ່າຍບັນຍາກາດກໍບໍ່ຄ່ອຍຫຼາຍປານໃດເນາະ. ເຈົ້າບ່າວກັບເຈົ້າສາວຟ້ອນລຳວົງກໍຍັງບໍ່ໄດ້ຖ່າຍຊ້ຳ ເພາະວ່າກໍບໍ່ມີເວລາຖ່າຍຫັ້ນນະ. ກະຄລິບນີ້ກະເບິດພຽງສ່ຳນີ້ແຫຼະທຸກຄົນເອີຍ. ບາຍບາຍ ເຈີກັນໃໝ່ຄລິບໜ້າ.